ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຄ່ະ ສະຫວັດດີ ທີ່ບ້ານອຳມາລາເໝືອນເດີມ. ສະບາຍ ຝົນຕົກຮ່ຳແລ້ວ ເມື່ອຄືນນີ້ປູກຕົ້ນໄມ້ ຄືຊິຕິດແລ້ວແຫຼະ. ດິນມັນກໍບໍ່ໄດ້ອັນນີ້ເນາະເຮີ້ຍ ມັນຮົ່ວບໍ່? ຕິດລະຈ້າ ປູກເສັດຝົນກະຮ່ຳໂລດ. ແມ່ນ ປູກແລ້ວກໍຝົນຮ່ຳເລີຍ. ປູກເສັດກໍຝົນຮ່ຳເລີຍ. ຫັ້ນເດ້ ດິນຝົນຕົກໃສ່ຫຼາຍເທື່ອກະແຈບໄປເດ້. ເຊົາອັນນີ້ເດ້ ມັນບໍ່ຈັບຂີ້ຕີນຫັ້ນນະ ມັນບໍ່ເປັນຂີ້ດິນແບບວ່າ ຄືດິນໃນເຮືອນກູນະ ໂອ້ຍ ຈົນຂ້າມປີຍັງໜຽວຢູ່ອັນນີ້ນະ. ອັນນີ້ມັນແບບ ມັນຢຽບບໍ່ຕິດເກີບເດ້ເຮີ້ຍ. ຝົນຕົກສອງເທື່ອສາມເທື່ອຢຽບບໍ່ຕິດເກີບເດ້ ມັນ ດິນມັນເລີ່ມແຈບເລີຍເດ້. ດິນປະສົມຫີນນັ້ນມັນບໍ່ໜຽວຄັກເດ້. ຍ່າງສະບາຍເລີຍ. ສັນຍານກໍບໍ່ມີເດີພີ່ນ້ອງ. ເອົານ້ຳມາເຮີ້ຍ ຖ່າຍຄລິບແຕ່ເຊົ້າພຸ້ນ ນ້ອຍພາໄປຍັງບໍ່ລົງຄລິບ ລົງ ມັນສັນຍານບໍ່ມີເລີຍ. ຫ້ອຍນ້ຳອີ່ຫຍັງນີ້ນະ? ກູກໍວ່າຫ້ອຍນ້ຳນີ້ຄືນ້ຳຢົດ ຢົດກໍຄືຊິຢົດແຮງແທ້ ເນາະ. ບໍ່ດອກ ມັນແບບຮອຍຝົນສາດເຂົ້າມາ ແລ້ວຮອຍນ້ຳອັ່ງບໍ່ຈັກເນາະ. ຮອຍ ຫຼືວ່າຮອຍຝົນສາດເຂົ້າມາຮອດປະມານນີ້ຈັກ. ສາດມາຮອດນີ້ ມັນເປັນຄື້ນ. ມັນເປັນນຳເສົາສັນຍານຢູ່ນີ້ບໍ່ຈັກ. ຢູ່ບ້ານປົກກະຕິໃດ໋ ກູລົງຄລິບໄປສາມຄລິບແຮງຂອງເຊົ້ານີ້ ຄລິບໄປຫາດອກກະຈຽວ ຄລິບໄປເອົາດອກໄມ້ ຄລິບໄປ ຢູ່ບ້ານບໍ່ໄດ້ເປັນ ສະແດງວ່າມັນເປັນນຳເສົາສັນຍານໂຕນີ້ ມັນເປັນທົ່ວເບິດເລີຍ ລັກຢູ່ໃນໂຮງງານນີ້ນະ. ວ່າແຕ່ຕື່ນແຕ່ເຊົ້າພຸ້ນ ໄດ້ສາມຄລິບ. ອ້າວ ຢາກໄປຫາດອກກະຈຽວ ຢາກໄປຫຼົກດອກ ຕອນແລກວ່າຊວນອີແຕງໄປອັນຫັກໄອ້ໜໍ່ໄມ້ ມັນລະວ່າຊວນໄປຫາດອກກະຈຽວ ພໍໄປຫາດອກກະຈຽວມາແລ້ວມັນເຊົ້າເດ້ ກູນັ້ນດອກກະຈຽວມັນ ເພິ່ນມາສົ່ງຢູ່ເຮືອນ ບັດເພິ່ນນະໄປແວ່ຫ້ວຍຕໍ່ອີແຕງນະ ແວ່ຫ້ວຍຕໍ່ ກູເຂົ້າໄປບ້ານນະ ໄດ້ໜໍ່ໄມ້ອີກກະຕ່າໜຶ່ງ ກູນະຢາກໄປຫັກໜໍ່ໄມ້ ເພິ່ນວ່າຊວນໄປຫາດອກກະຈຽວ ໄປຫານອນຫຼິ້ນຢູ່ຕູ້ ໄປຫານອນປະ. ນ້ຳດອກກະຈຽວອີ່ລອຍນະ ຝົນມາມັນໄດ້ອັ່ງທີບ ຝົນມັນແຮງທັງພີ້ ນ້ຳອັ່ງແທບອັ່ງແດນ ບ້ານຊັ້ນນະບໍ່ໄດ້ແຮງໃດ ແຕ່ກໍຖືວ່າຕົກມື້ຄືນນີ້ໂອເຄຢູ່ ມື້ຄືນນີ້ກໍໄດ້ ພໍໄດ້ນ້ຳຫົດຕົ້ນໝາກຕົ້ນໄມ້ຢູ່ ແຕ່ມັນບໍ່ແຮງສ່ຳທາງນີ້ ທາງນີ້ຄືຊິແມ່ນທັງລົມທັງຝົນ. ວັນນີ້ໂຫຼດຄລິບໄມ່ໄດ້ຈ້າພີ່ນ້ອງຈ້າ ມີສັນຍານໂຫຼດຄລິບກໍມານອນເລ່ນຈ້າ. ຝົນເລີ່ມຕົກ ດິນກໍເລີ່ມແຈບແລ້ວ ອັນໃດນ້ຳມັນເຕັມ ເພາະວ່າຈັກໜ້ອຍຂີ້ດິນມັນເລີ່ມ ຂີ້ດິນມັນຢູ່ນ້ຳ ແລ້ວກໍນ້ຳມັນກໍເຕັມແລ້ວເຮີ້ຍ. ເຮັດໃຫ້ຂີ້ດິນມັນກໍເລີ່ມແຈບແລ້ວເນາະ ເຮົາຍ່າງບໍ່ຕິດຕີນເລີຍ ເພາະຝົນຕົກຫຼາຍເທື່ອ ແຕ່ກ່ອນຍ່າງມານີ້ຂີ້ຕົມຕິດຕີນນະ. ມັນຄືບໍ່ເຈັບທ້ອງອີກ? ຮະ? ປາບໍ່ຊິບໍ່ເຈັບທ້ອງ ຊິເປັນຫຍັງ? ວ່າອາຫານຊື່ຊິເປັນຫຍັງຕິເຮີ້ຍ? ມັນກິນຂອງເນົ່າຍັງກິນເນາະ. ມັນກິນພວກຊາກຂອງເນົ່າເຂົາຍັງ ມັນຍັງກິນ. ປານາງກຳລັງຂຶ້ນມາກິນນ້ຳ ມັນໃສ ບັກໃຫຍ່ເດ້ເນາະ. ເຮົາເກືອເຊົ້າແຮງແລງແຮງໃຫຍ່ໄວປານະ ມຶງນີ້ ໂຕບັກໃຫຍ່ແຫຼະ ພໍປີ້ງພໍແຮງ. ໂອ້ຍ ມີຮອດລູກງູ ອີນີ້ລ້ຽງຮອດລູກງູ ລ້ຽງຮອດເຈົ້າແມ່ນາຄີ. ນີ້ພີ່ນ້ອງ ປາມັນເລີ່ມໂຕໃຫຍ່ເລີຍ. ປາຕະພຽນເດີ ໃຫຍ່ໄວເດເນາະ ແມ່ນບໍ່? ປາຕະພຽນ ປາໂຕຂາວໆນີ້. ປາເລີ່ມໃຫຍ່ແລ້ວພີ່ນ້ອງ ທີ່ດິນກໍເລີ່ມແຈບແລ້ວ. ຈະຄິດຄວາຍມັນແລ້ວ. ຍ່າງໄປຍ່າງມານີ້ ມັນຈະໄດ້ຍ່າງລັດເນາະ. ນ້ຳກໍເລີ່ມໄຫຼຫຼາຍແລ້ວ. ຕາຍແລ້ວ ວັນນີ້ໄມ່ມີສັນຍານໂຫຼດຄລິບ. ນອນຕັ້ງແຕ່ 10 ໂມງ ນອນຖ້າສັນຍານອິນເຕີເນັດ ພີ່ນ້ອງເອີຍ ມີແຮງເດ້. ຫາກະມາຕອນບ່າຍ 3 ຈ້າ ສະບາຍດີຈ້າ ຫາກະມາຕອນບ່າຍ 3 ບໍ່ໄດ້ໂຫຼດຄລິບຈັກຄລິບເລີຍ. ກໍໄດ້ຄລິບແລກ ຫາກະລົງໄດ້ຄລິບແລກ ແຄມມາລາ ສັນຍານອິນເຕີເນັດມັນລົ້ມ ພີ່ນ້ອງ. ໂອ້ຍ ເວົ້າແລ້ວຕັບເສື່ອມ ພີ່ນ້ອງ ເວົ້າ ຂາດອິນເຕີເນັດນີ້ ສ່ຳຂາດອີ່ຫຍັງທຸກໆຢ່າງ ສ່ຳຂາດແບບ ບອກບໍ່ຖືກອະ. ທາງບ້ານມຶງຍັງໄດ້ເນາະ. ຫວ່າງເຊົ້າ ແຕ່ຢູ່ບ້ານນາງນະໄດ້ ນາງຫວ່າງເຊົ້ານາງໄປຫາດອກກະຈຽວ ນາງກໍໂຫຼດຄລິບໄດ້ຢູ່ ໂຫຼດສອງຄລິບ ໂຫຼດໄດ້ສອງຄລິບ ແລ້ວຄລິບທີສາມລະໂຫຼດ ແລ້ວຂີ່ລົດມາເລີຍ ຫາກໍມາແລ້ວຫວ່າງກີ້ນີ້. ບັດນີ້ໄປໄອ້ບຸນນັ້ນແຈກເຂົ້າຢູ່ບ້ານບ່າວເອື້ອນະ ເຮັດຫຍັງກໍບໍ່ໄດ້ ມາຮອດບ້ານອຳມາລາແລ້ວ ພີ່ນ້ອງເອີຍ ມາຮອດຕອນອັນ 10 ໂມງເຄິ່ງ ເຮັດຫຍັງກໍບໍ່ໄດ້ ແບບວ່າອິນເຕີເນັດມັນຂາດ ມັນຫຼິ້ນບໍ່ໄດ້ ເຮັດຫຍັງບໍ່ໄດ້ ສົ່ງຂໍ້ຄວາມບໍ່ໄດ້ ເຮັດຫຍັງບໍ່ໄດ້ເລີຍຫັ້ນນະ. ບັດນີ້ເຮົາກໍໄປກິນເຂົ້າ ເຮົາກັບມາກໍ 11 ໂມງກວ່າໆເນາະ ຈົນບ່າຍ 3 ຈະພາກັນນອນກອງກັນຖ້າສັນຍານອິນເຕີເນັດ. ຍອມແລ້ວເດີ ຂາດອິນເຕີເນັດນີ້ ສະເພາະໄອ້ປະເທດນະ ເຂົາເຈົ້າຈັ່ງອັນລຸກເຮອັນຂາຍເນາະ ທີ່ເຂົາຕັດສັນຍານອິນເຕີເນັດຫັ້ນນະ ສຸດຍອດເລີຍ ສ່ຳຂາດອີ່ຫຍັງໄປຢ່າງໜຶ່ງເລີຍຈ້າ. ເມື່ອຍມາກພີ່ນ້ອງເອີຍ. ແມ່ນ ເມື່ອຍເດີ ຍັງບໍ່ເຊົາ ຍັງເມື່ອຍ ກິນອຶ່ງ ໂອ້ຍ ກິນອຶ່ງ ຈະໄປຫາກິນແຕ່ຂອງຜິດນີ້ເນາະ ມັນເມື່ອຍ ແຕ່ວ່າມັນແບບວ່າ ມັນເມື່ອຍໃນຮ່າງກາຍ ເຫັນບໍ່ ດຽວກໍເຈັບກະເພາະເລັກນ້ອຍ ມັນບໍ່ມີກະຈິດກະໃຈຢາກເຮັດຫຍັງເລີຍ ມັນແບບມັນເມື່ອຍແບບ ສະເພາະເຂົາເຈົ້າວ່າຜິດເອັນຜິດເສັ້ນ ຜິດປະດົງ. ເຂົາເອີ້ນວ່າມັນແບບວ່າ ເຂົາເອີ້ນວ່າຜິດກະບູນເນາະ ຜິດອັນນີ້ເນາະ ມັນລະມັນເປັນໄປຕາມຮ່າງກາຍ ເປັນເບິດຊຸຢ່າງ ມັນ ຝົນຊິຕົກອີກແລ້ວພີ່ນ້ອງເອີຍ ລາມ ສຽງຮືໆມາແລ້ວ ສຽງຕຸບໆ ຕົ້ນໄມ້ກໍຊື່ບານ ບໍ່ໄດ້ບານທີ່ດີເດ້. ຝົນຕົກຮຳມື້ຄືນ ຊື່ແລ້ວຕົ້ນໄມ້ທີ່ພວກນາງປູກໄວ້ລະພີ່ນ້ອງ ຂຽວເບິດເລີຍ. ຊິເກັບບັກເຂືອມາກິນກ່ອນ ເກັບບັກເຂືອມາ ຫົວອາຫານກໍຫາກະແຫ້ງພີ່ນ້ອງເອີຍ. ມັນລົດຊາດມັນຊິຄືເກົ່າບໍ່ເນາະ? ມັນກໍກິນລອງເບິ່ງ ມຶງກິນໃຫ້ເບິ່ງແດ່ ກູກິນຫົວອາຫານບໍ່ເປັນໄດ໋ ວ່າກິນອາຫານໝາ ຈະວ່າເຊົາກະເພາະເນາະ ເອຟຊີຊວນກູນະຢູ່ ກິນເອົາຫົວອາຫານໝາໄດ້ຂ່າວມີຜູ້ບ່າວໃໝ່ແຫຼະ. ຮູບຫຼໍ່ມາດເຂັ້ມ ຄືວ່າໄວ້ວ່າ ບ່າວວອກບ່າວວົງພຸ້ນນະ ເພາະວ່າຍັງໂທເວົ້າກັນຢູ່ ກໍມີຂ່າວດີ ບໍ່ທຳມະດາເດີມຶງນີ້ເດີ. ມຶງຫາໃໝ່ມາແທນດາມໃຈມຶງໄວ ແມ່ນບໍ່? ເຜີແປັບດຽວມີບ່າວວອກບ່າວວົງມາແຕ່ໃສອີກບັດນີ້ ຢ່າມາປັ່ນ ຢ່າມາປັ່ນອີປອບ ນາຍຜູ້ສາວເຂົາຊິເຂົ້າໃຈຜິດອີກ. ເວົ້າຫຍອກນາງນະພີ່ນ້ອງ ແຕ່ກໍເປັນໄປໄດ້ກໍດີເດ້ລະເຮີ້ຍ ເຂົາກໍຫຼໍ່ຢູ່ເດ້ລະ ສາວມັນງາມ ເອົາຜູ້ສາວງາມບໍ່? ສາວມັນງາມ ອ້າວ ມັນກໍບໍ່ແນ່ນອນທຸກຢ່າງເນາະ ໃຫ້ມາຫຼິ້ນ ເຂົາຍັງມາຫຼິ້ນນຳບັກໄກໆໜຶ່ງພຸ້ນນະ ແກ່ງໂດນໄກເຕີບເດີ ໄກເດີ ກັບບ້ານຕົ້ນເດ້ ສະກຸບເຄີຍໄປບຸນຢູ່ສອງເທື່ອ ມ່ວນໃດ໋ບຸນບ້ານແກ່ງໂດນເຮີ້ຍ ມ່ວນບໍ່? ມ່ວນ ເຄີຍໄປສອງສາມເທື່ອ ໄກເຕີບຢູ່ ເຊບັ້ງຫຽງ ເຊບັ້ງຫຽງແຮ່ງໄກແລ້ວ ແລ້ວຂີ່ລົດໃຫຍ່ໄປກໍແປັບດຽວອອກປາກຊ່ອງລົງໄປນີ້ກໍເລີຍໂນນຜາຍ ຖ້າໄປກິນໄອ້ບຸບເຟນະ ໄປໜ້ອຍດຽວໜຶ່ງ ແມ່ນບໍ່? ເອີ ມັນບໍ່ໄດ້ໄກໃດ ເລີຍໂນນຜາຍລົງໄປໜ້ອຍດຽວໜຶ່ງ ມັນກໍເລີຍຂົວເຊບັ້ງຫຽງໄປເດ້ເຮີ້ຍ ມັນກໍບໍ່ໄດ້ໄກ. ອັນນີ້ກໍໜ້າຈະແຫ້ງແລ້ວເນາະ ຫົວບໍ່? ແຫ້ງແລ້ວ ໃສ່ກະສອບໄວ້ໂລດ ໃສ່ກະສອບແລ້ວເອົາຜ້າທີ່ຄຸມໄວ້ມື້ແລງ ມັນຊິມາອີກແລ້ວ ຝົນນະພີ່ນ້ອງ ຝົນນະມັນແຮງທາງນີ້ ທາງບ້ານພະລາດນະບໍ່ແຮງ ສ່ວນໃຫຍ່ມັນຕົກເຮັດໃຫ້ມັນກະຊິໄຫຼໄປ ໄຫຼໄປ ໄຫຼໄປ. ວ່າເພິ່ນບ່າວວົງ ເອັຟຊີກໍຈັບມຶງຈິ້ນຫຼາຍໆເນາະເຮີ້ຍເນາະ ຊິຫາແຕ່ຜົວໃຫ້ ເອັຟຊີກໍຫາຜົວໃຫ້ນາງ ພໍໄດ້ຜົວແລ້ວກໍພວກຊະນີແກ່ກໍຢາກໄດ້ເດ້ບາດເຮີ້ຍ. ເອີ ເອົ້າ ອິດສາ ຢາກໄດ້ ຢາກແຍ່ງ ພວກຊະນີເຖົ້ານະ. ຊິເວົ້າຕາມເວົ້າ ດັ່ງນັ້ນຕ້ອງມີແຟນ ຢາກມີຄົນຍາດນະ ອັນນີ້ບໍ່ແມ່ນເວົ້າ ຜູ້ໃດຜູ້ນັ້ນ ເປົ່າເປ້ ແລ້ວກໍຍາມໃດຍາມນັ້ນ ເປົ່າເປ້ແລ້ວກໍເຈີປາດໜ້າໄປ ຢ່າເວົ້າຟື້ນຂຶ້ນມາ. ເອົ້າ ຄວາມຈິງມັນບໍ່ມີສິ່ງໄມ່ຕາຍເຮີ້ຍເນາະ ເອີ ໂອ້ ແຫຼຝົນມາທາງພຸ້ນເລີຍ ມັນຄືຕົກແຮງທາງພີ້ ແຕ່ຝົນກໍບໍ່ຕົກແຮງທາງບ້ານຂ້ອຍວະ ມັນເຮີ້ຍ ປາມັນແຫ້ງກິນໃບບົວເລີຍ ຈັກໜ້ອຍໄດ້ເບິດໃດ໋ ຈັກໜ້ອຍມັນໂຕໃຫຍ່ຂຶ້ນມາ ມັນບໍ່ໄດ້ໃຫຍ່ເດ້ຕົ້ນບົວນະ ພວກປານິນມັນແຫ້ງກິນ ແມ່ນບໍ່? ເອົ້າ ມັນເປັນປາກິນພືດ ມັນປາມັນໃຫຍ່ຄັກປານໃດຊື່ໆ ນັ້ນມັນແຫ້ງ ພໍດີອັນກູປູກຜັກບຸ້ງຂ້າງໆ ພໍດີເດັດລົງໄປມັນເນາະ ໝາກບຸ້ງມັນແຮ່ງມັກ ເຫັນບໍ່ນ້ອງ ໄອ້ລອຍຫວ່ານລົງໄປ ມັນແຕກສວດໆ ກິນ ປາກິນພືດ ແຕກແຊວໆ ນ້ຳມັນເລີ່ມອີ່ມແລ້ວ ມັນບໍ່ບົກກັນເນາະ ຂະໜາດບໍ່ເປີດລົງຍັງເຕັມເນາະ ດິນມັນເລີ່ມອີ່ມນ້ຳແລ້ວເດ້ ຂະໜາດໄອ້ ນີ້ ໄປຍາມຝົນມັນຊິບໍ່ເຕັມບໍ່? ເຕັມແຮ່ງຄັກໆ ແລ້ວກູວ່າ ເຕັມແຮ່ງເປັນວິວ ແຕ່ວ່າບາດນີ້ດິນເຮົາມັນຊິຊຸ່ມເບິດ ແຕ່ລະບາດໄປຫຍັງກໍຊິອອກແບບນີ້ນະ ດອກກະຈຽວນັ້ນຈະປູຈະປີຢູ່ ສັບນາງໄປຫາຂອງເຊົ້ານີ້ ນອນຫຼິ້ນຢູທູບສອງຄົນປະລຸປະແລັດແຫຼະພີ່ນ້ອງເອີຍ ແລ້ວຍາມມີໝູ່ກໍມີໝູ່ເວົ້າກໍພໍບໍ່ເຫງົາ ຢູ່ຜູ້ດຽວອອດໆແອດໆ ກໍຫຼ້າຢູ່ເຮືອນ ຢູ່ຜູ້ດຽວອອດໆແອດໆ ເຮັດກັອກໆແກັກໆ ເປັນໝູ່ເປັນບໍ່ໄດ້ນອນເວົ້າກັນນີ້ ຕອນແລກກໍຊິເຂົ້າໄປນຳແກ້ວ ໄປ ໄປ ໄປເມືອເລີຍ ຄວາມແດດອ່ອນ ເວລາຈັກໜ້ອຍລະຄ່ຳຊິເມືອ ລາວລົງມາຈັກມື້ເຮີ້ຍ ພີ່ນ້ອງຊິຝາກບັນຍາກາດສ່ຳນີ້ລະຈ້າ ທີ່ຊິເຂົ້າໄປຫຼິ້ນແຖວນາແກ້ວ ໜ້າກູກໍເຕັມຂຶ້ນແລ້ວເນາະ ກູຢາກອ້ວນ ຜູ້ໜຶ່ງຢາກອ້ວນ ຜູ້ໜຶ່ງຢາກຈ່ອຍ ພີ່ນ້ອງເອີຍ ມີກັນບໍ່ພໍ ໂອເຄຈ້າ ພີ່ນ້ອງຈ້າ ພໍ້ກັນຄລິບໜ້າຈ້າ ເພື່ອຊິລົງຄລິບໄດ້ຈົນບ່າຍ 3 ພີ່ນ້ອງ ພໍລະຜືດພໍອົມ ເຂົາບໍ່ມີສັນຍານອິນເຕີເນັດ ຈັກເວັດຈັກຊົ່ວໂມງເນາະ ໂອ້ຍ ຄັນເປັນໄອ້ ອັນນີ້ແນວ ຫ້ວຍ ຂາດທຶນເລີຍລະ ຄັນເປັນເນາະ ອູ້ຍ ລ້ຽງເຈົ້າແມ່ນາຄີໄວ້ໄດ້ຫຼາຍ ລໍຈະແຊວຢູ່ ບາຍຈ້າ.